ດປະສົງໃຫ້ປະຊາຊົນໄດ້ຜ່ອນຄາຍອາລົມໃນການສ່ຽງໂຊກສ່ຽງລາງວັນດ້ວຍຄວາມສະໝັກໃຈ, ເກັບເອົາເງິນສົດສ່ວນໜຶ່ງທີ່ໝູນວຽນຢູ່ໃນທ້ອງຕະຫຼາດ ຄືນເຂົ້າສູ່ລະບົບການເງິນທະນາຄານ, ຄຽງຄູ່ກັບການປະກອບສ່ວນຊ່ວຍເຫຼືອສັງຄົມ ແລະ ອີກດ້ານໜຶ່ງກໍເພື່ອເປັນການຈຳກັດການພະນັນຕ່າງໆ ທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ການຈັດຕັ້ງການອອກເລກລາງວັນຫວຍພັດທະນາ ແມ່ນລວມສູນຢູ່ບ່ອນດຽວ, ຢູ່ທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ, ຕັ້ງຢູ່ທີ່ບ້ານທົ່ງຂັນຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງນຳໃຊ້ຜົນຂອງການອອກເລກລາງວັນເປັນເອກະພາບກັນໃນຂອບເຂດທົ່ວປະເທດ. ເຊິ່ງໃນການອອກເລກລາງວັນແຕ່ລະຄັ້ງ ແມ່ນຈະໄດ້ມີການຖ່າຍທອດສຽງສົດອອກອາກາດທາງວິທະຍຸກະຈາຍສຽງແຫ່ງຊາດລາວ ລະບົບ FM 103.7 ເມກາເຮີດ, ມີການຖ່າຍທອດສົດທາງໂທລະພາບແຫ່ງຊາດລາວ ແລະ ທາງເພຈເຟສບຸກລາວລອດເຕີຣີໄລ ເຊິ່ງເລີ່ມແຕ່ເວລາ 20 ໂມງເປັນຕົ້ນໄປ, ເພື່ອໃຫ້ຜູ້ທີ່ມີຄວາມສົນໃຈໄດ້ຕິດຕາມຮັບຟັງ ແລະ ຮັບຊົມທຸກຂັ້ນຕອນຂອງການອອກເລກລາງວັນ. ພາຍຫຼັງສຳເລັດການອອກເລກລາງວັນ, ຜົນການອອກເລກລາງວັນຫວຍພັດທະນາ ຍັງມີການແຈ້ງທາງເພຈເຟສບຸກລາວລອດເຕີຣີໄລ, ເຟສກະຊວງການເງິນ ແລະ ທ່ານສາມາດຮັບຂໍ້ຄວາມ SMS ແຈ້ງຜົນຫວຍແຕ່ລະງວດ, ພຽງແຕ່ສະໝັກບໍລິການແຈ້ງຜົນຫວຍ, ກົດດາວ 555 ດາວ 29 ດາວ 30 ສີ່ຫຼ່ຽມ ໂທອອກ, ຄ່າບໍລິການ 5000 ກີບຕໍ່ເດືອນ ຫຼື ໂທຫາເບີ 107 ເພື່ອຮັບຟັງຜົນຫວຍ, ຄ່າບໍລິການ 1000 ກີບຕໍ່ນາທີ, ສະເພາະເຄືອຂ່າຍຢູນິເທວ. ນອກຈາກນັ້ນ, ຍັງຈະໄດ້ລົງໂຄສະນາແຈ້ງຜົນການອອກເລກລາງວັນທາງໜັງສືພິມຕ່າງໆໃນມື້ຕໍ່ໄປ ເຊັ່ນ ໜັງສືພິມວຽງຈັນໃໝ່, ໜັງສືພິມປະຊາຊົນ ແລະ ໜັງສືພິມປະເທດລາວ, ເຊິ່ງທ່ານສາມາດເລືອກຕິດຕາມກວດຜົນການອອກເລກລາງວັນໄດ້ຕາມຊ່ອງທາງທີ່ທ່ານສະດວກ. ເງື່ອນໄຂໃນການຮັບເອົາເງິນລາງວັນຫວຍພັດທະນາ, ໃບຫວຍທີ່ຖືກລາງວັນຕ້ອງຢູ່ໃນສະພາບປົກກະຕິ, ບໍ່ມີຮອຍລຶບ, ຂີດຂ້າເປິເປື້ອນ, ບໍ່ປອມແປງຕົວເລກໃດໆ ແລະ ຕ້ອງຢູ່ໃນໄລຍະເວລາທີ່ກຳນົດໄວ້ຕາມລະບຽບການ, ກໍຄື 10 ວັນນັບແຕ່ມື້ອອກເລກລາງວັນເປັນຕົ້ນໄປ, ຍົກເວັ້ນແຕ່ມື້ພັກທາງລັດຖະການ. ຂະນະນີ້, ຄະນະກຳມະການຄຸ້ມຄອງການອອກເລກລາງວັນ ກໍໄດ້ສຳເລັດການຕິດຊັ່ງນ້ຳໜັກ, ຄັດເລືອກເອົາໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ ແລະ ໄດ້ນຳໄປຈັດລຽງໄວ້ຕາມລຳດັບ ຢູ່ບ່ອນຮອງຮັບທາງດ້ານນອກຂອງແຕ່ລະໜ່ວຍຕຸ້ມເປັນທີ່ຮຽບຮ້ອຍ. ເພື່ອຮັບປະກັນຄວາມໂປ່ງໃສໃນການອອກເລກລາງວັນແຕ່ລະຄັ້ງ, ແມ່ນໄດ້ມີຄະນະກຳມະການຄຸ້ມຄອງການອອກເລກລາງວັນ ມາຈາກເຈັດພາກສ່ວນເຂົ້າຮ່ວມເປັນສັກຂີພະຍານ, ປະຕິບັດໜ້າທີ່ກວດກາຄວາມພ້ອມຂອງອຸປະກອນແຕ່ລະຊະນິດ, ຮ່ວມເຮັດກິດຈະກຳການອອກເລກລາງວັນ ແລະ ເຊັນຢັ້ງຢືນຜົນຂອງການອອກເລກລາງວັນຕາມຕົວຈິງໄວ້ເປັນຫຼັກຖານ. ແລະ ໃນເວລານີ້, ການກວດກາຄວາມພ້ອມຂອງເຄື່ອງມືອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ລຳດັບຕໍ່ໄປ, ຂໍເຊີນພະນັກງານຖືຂັນເລກບັດໄດ້ອອກມາປະຈຳໜ້າທີ່. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບັດທີ່ຢູ່ໃນຂັນເປັນຄັ້ງທີໜຶ່ງ ໄດ້ແກ່ບັດໝາຍເລກ 6. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບັດທີ່ຢູ່ໃນຂັນເປັນຄັ້ງທີສອງ ໄດ້ແກ່ບັດໝາຍເລກ 2. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບັດທີ່ຢູ່ໃນຂັນເປັນຄັ້ງທີສາມ ໄດ້ແກ່ບັດໝາຍເລກ 1. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບັດທີ່ຢູ່ໃນຂັນເປັນຄັ້ງທີສີ່ ໄດ້ແກ່ບັດໝາຍເລກ 5. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບັດທີ່ຢູ່ໃນຂັນເປັນຄັ້ງທີຫ້າ ໄດ້ແກ່ບັດໝາຍເລກ 3 ແລະ ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບັດທີ່ຢູ່ໃນຂັນເປັນຄັ້ງທີຫົກ ຊຶ່ງເປັນຄັ້ງສຸດທ້າຍ ໄດ້ແກ່ບັດໝາຍເລກ 4. ພະນັກງານອອກເລກລາງວັນແມ່ນຈະໄດ້ໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມ ຕາມໝາຍເລກບັດທີ່ຕົນເອງຈົກສຽງໄດ້. ຂະນະນີ້ພະນັກງານອອກເລກລາງວັນກໍໄດ້ປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການບັນຈຸໜ່ວຍບານເຂົ້າໃສ່ໜ່ວຍຕຸ້ມທັງຫົກໜ່ວຍຕຸ້ມ ໃຫ້ຄົບໜ່ວຍຕຸ້ນລະ 10 ໜ່ວຍບານ, ເຊິ່ງຈະເລີ່ມບັນຈຸແຕ່ໝາຍເລກ 1 ໄປຫາໝາຍເລກ 0. ໜ່ວຍທີ 1 ໝາຍເລກ 1. ໜ່ວຍທີ 2 ໝາຍເລກ 2. ໜ່ວຍທີ 3 ໝາຍເລກ 3. ໜ່ວຍທີ 4 ໝາຍເລກ 4. ໜ່ວຍທີ 5 ໝາຍເລກ 5. ໜ່ວຍທີ 6 ໝາຍເລກ 6. ໜ່ວຍທີ 7 ໝາຍເລກ 7. ໜ່ວຍທີ 8 ໝາຍເລກ 8. ໜ່ວຍທີ 9 ໝາຍເລກ 9. ແລະ ໜ່ວຍທີ 10 ໝາຍເລກ 0. ການບັນຈຸໜ່ວຍບານເຂົ້າໃສ່ໜ່ວຍຕຸ້ມທັງຫົກໜ່ວຍຕຸ້ມ ກໍໄດ້ຄົບໜ່ວຍຕຸ້ມລະ 10 ໜ່ວຍບານເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນເປັນຄັ້ງທີໜຶ່ງ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຄຸ້ມຄອງການອອກເລກລາງວັນ ໄດ້ໃຫ້ກຽດຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນ ມີຄືດັ່ງນີ້. ໜຶ່ງ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ. ສອງ, ຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ. ສາມ, ຄະນະກຳມະການຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ. ສີ່, ຄະນະກຳມະການຜູ້ຕາງໜ້າຈາກກະຊວງການເງິນ. ຫ້າ, ຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສະພາແຫ່ງຊາດ ແລະ ຫົກ, ຄະນະກຳມະການຜູ້ຕາງໜ້າຈາກກະຊວງຍຸຕິທຳ. ຂໍຮຽນເຊີນຄະນະກຳມະການຄຸ້ມຄອງການອອກເລກລາງວັນທັງຫົກພາກສ່ວນ ຈະໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນ ເພື່ອຮ່ວມກິດຈະກຳເສັ່ງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ. ຫຼັງຈາກນັ້ນ ພະນັກງານອອກເລກລາງວັນຈະໄດ້ນຳເອົາໜ່ວຍບານທັງຫົກໜ່ວຍບານໄປບັນຈຸລວມກັນໃສ່ອຸປະກອນວົງກົມ. ຂະນະນີ້ ຄະນະກຳມະການຄຸ້ມຄອງການອອກເລກລາງວັນ ກໍໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນເປັນທີ່ຮຽບຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນອີກເປັນຄັ້ງທີສອງ. ຈະດຳເນີນກິດ ກິດຈະການຫວຍພັດທະນາ ກໍເພື່ອເປັນການຮັບພອນໃນອາລົມຂອງຜູ້ທີ່ມັກສ່ຽງໂຊກຊື້ລາງວັນ, ເປັນການສ້າງອາຊີບເສີມ, ສ້າງວຽກເຮັດງານທຳ ແລະ ລາຍໄດ້ໃຫ້ແກ່ຜູ້ຂາຍຫວຍ. ການໄດ້ຮັບໂຊກງົບປະມານຂອງລັດ ຄືການຊຸກເອົາເງິນສ່ວນໜຶ່ງທີ່ໝູນວຽນໃນທ້ອງຕະຫຼາດ ຄືນເຂົ້າສູ່ລະບົບການເງິນທະນາຄານ, ຄຽງຄູ່ກັບການປະກອບສ່ວນຊ່ວຍເຫຼືອສັງຄົມ ແລະ ອີກດ້ານໜຶ່ງກໍເພື່ອເປັນການກຳຈັດການເງິນຕ່າງໆທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຄຸ້ມຄອງການອອກເລກລາງວັນ ໄດ້ກົດສຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ, ໜ່ວຍຕຸ້ມລະໜຶ່ງໜ່ວຍບານ, ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ລຳດັບຕໍ່ໄປ, ຂໍໃຫ້ພະນັກງານອອກເລກລາງວັນ ໄດ້ຖືຂັນຂຶ້ນຮັບເອົາໜ່ວຍບານທີ່ຕົກລົງມາສູ່ບ່ອນຮອງຮັບທາງດ້ານນອກຂອງແຕ່ລະໜ່ວຍຕຸ້ມ ເພື່ອນຳໄປບັນຈຸລວມກັນໃສ່ອຸປະກອນວົງກົມ. ໜ່ວຍທີໜຶ່ງ, ໜ່ວຍທີສອງ, ໜ່ວຍທີສາມ, ໜ່ວຍທີສີ່, ໜ່ວຍທີຫ້າ ແລະ ໜ່ວຍທີຫົກ. ຕໍ່ໄປ, ພະນັກງານອອກເລກລາງວັນຈະໄດ້ທຳການບັນຈຸໜ່ວຍບານເຂົ້າໃສ່ອຸປະກອນວົງກົມ. ໜ່ວຍທີໜຶ່ງ, ໜ່ວຍທີສອງ, ໜ່ວຍທີສາມ, ໜ່ວຍທີສີ່, ໜ່ວຍທີຫ້າ ແລະ ໜ່ວຍທີຫົກ. ການບັນຈຸໜ່ວຍບານເຂົ້າໃສ່ອຸປະກອນວົງກົມກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນ ອອກມາປະຈຳທີ່ຢູ່ອຸປະກອນເລກສ່ຽງປະຈຳຫຼັກ ເພື່ອທຳການບັນຈຸໜ່ວຍບານເລກສ່ຽງເຂົ້າໃສ່ອຸປະກອນ. ມີທັງໝົດຫົກໜ່ວຍບານ, ເຊິ່ງຈະເລີ່ມບັນຈຸແຕ່ໝາຍເລກ 1 ຫາໝາຍເລກ 6. ໜ່ວຍທີໜຶ່ງ ໝາຍເລກ 1. ໜ່ວຍທີສອງ ໝາຍເລກ 2. ໜ່ວຍທີສາມ ໝາຍເລກ 3. ໜ່ວຍທີສີ່ ໝາຍເລກ 4. ໜ່ວຍທີຫ້າ ໝາຍເລກ 5. ແລະ ໜ່ວຍທີຫົກ ໝາຍເລກ 6. ການບັນຈຸໜ່ວຍບານໝາຍເລກສ່ຽງປະຈຳຫຼັກເຂົ້າໃສ່ອຸປະກອນກໍໄດ້ສຳເລັດເປັນທີ່ຮຽບຮ້ອຍ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການ ຜູ້ຕາງໜ້າຈາກສູນກາງແນວລາວສ້າງຊາດ ໄດ້ໃຫ້ກຽດອອກມາປະຈຳທີ່ຢູ່ອຸປະກອນເລກສ່ຽງປະຈຳຫຼັກ. ຂໍຮຽນເຊີນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນ ໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີໜຶ່ງ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີໜຶ່ງ ໄດ້ແກ່ໝາຍເລກ 2. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 2 ພ້ອມທັງຄະນະກຳມະການ ໄດ້ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີໜຶ່ງ. ການອອກເລກລາງວັນຫວຍພັດທະນາເລກຫົກໂຕ ແມ່ນນຳໃຊ້ໜ່ວຍບານທັງໝົດ 60 ໜ່ວຍບານ ແລະ ຈະສ່ຽງເອົາຫົກໜ່ວຍບານມາເປັນຜົນການອອກເລກລາງວັນ. ຂ ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກໝື່ນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນ ໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສອງ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສອງ ໄດ້ແກ່ໝາຍເລກ 1. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 1 ພ້ອມທັງຄະນະກຳມະການ ໄດ້ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສອງ. ການຈັດຕັ້ງການອອກເລກລາງວັນຫວຍພັດທະນາ ແມ່ນລວມສູນຢູ່ບ່ອນດຽວ ຢູ່ທີ່ບໍລິສັດລັດວິສາຫະກິດຫວຍພັດທະນາ, ເຊິ່ງຈະນຳໃຊ້ຜົນການອອກເລກລາງວັນເປັນເອກະພາບກັນໃນຂອບເຂດທົ່ວປະເທດ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປປະວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກແສນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສາມ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສາມ ໄດ້ແກ່ໝາຍເລກ 3. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 3 ພ້ອມທັງຄະນະກຳມະການ ໄດ້ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສາມ. ການອອກເລກລາງວັນຫວຍພັດທະນາເລກຫົກໂຕພຽງຄັ້ງດຽວ ແມ່ນຈະໄດ້ຮັບຜົນທັງເລກຫ້າໂຕ, ເລກສີ່ໂຕ, ເລກສາມໂຕ, ເລກສອງໂຕ ແລະ ເລກໜຶ່ງໂຕທ້າຍ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກພັນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສີ່. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສີ່ ໄດ້ແກ່ໝາຍເລກ 4. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 4 ພ້ອມທັງຄະນະກຳມະການ ໄດ້ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສີ່. ເງື່ອນໄຂໃນການເອົາເງິນລາງວັນຫວຍພັດທະນາ, ໃບຫວຍທີ່ຖືກລາງວັນຕ້ອງຢູ່ໃນສະພາບປົກກະຕິ, ບໍ່ມີຮອຍຫຼຸດ, ຂີດຂ້າ, ເປິເປື້ອນ, ບໍ່ປອມແປງຕົວເລກໃດໆ, ທ່ານຈຶ່ງສາມາດແລກຮັບເອົາເງິນລາງວັນໄດ້. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີຫ້າ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫ້າ ໄດ້ແກ່ໝາຍເລກ 5. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 5 ພ້ອມທັງຄະນະກຳມະການ ໄດ້ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີຫ້າ. ເພື່ອຮັບປະກັນຄວາມໂປ່ງໃສໃນການອອກເລກລາງວັນແຕ່ລະຄັ້ງ, ແມ່ນໄດ້ຮັບກຽດເຂົ້າຮ່ວມເພື່ອເປັນສັກຂີພະຍານ ແລະ ປະຕິບັດໜ້າທີ່ເຮັດກິດຈະກຳ ຈາກບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນທັງເຈັດພາກສ່ວນ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກ 10. ແລະ ຕໍ່ໄປຂໍຮຽນເຊີນຄະນະກຳມະການສ່ຽງໜ່ວຍບານໝາຍເລກປະຈຳຫຼັກເປັນຄັ້ງທີຫົກ ເຊິ່ງເປັນຄັ້ງສຸດທ້າຍ. ຂໍຮຽນເຊີນ. ຂໍຂອບໃຈນະຄະນະກຳມະການ. ແລະ ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫົກ ໄດ້ແກ່ໝາຍເລກ 6. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 6 ພ້ອມທັງຄະນະກຳມະການ ໄດ້ອອກມາປະຈຳທີ່ຢູ່ອຸປະກອນວົງກົມ. ໃນໂອກາດຕໍ່ໄປ ຂໍຮຽນເຊີນຄະນະກຳມະການໄດ້ຍໍຄັນຍົກ ເພື່ອເຮັດໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ. ຂໍຮຽນເຊີນ. ຂໍຂອບໃຈນະຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກໜ່ວຍ. ຂະນະນີ້ໜ່ວຍບານທັງຫົກໜ່ວຍບານກໍໄດ້ຖືກນຳໄປວາງໄວ້ຢູ່ບ່ອນຮອງຮັບຕາມຕຳແໜ່ງທີ່ຈົກສ່ຽງໄດ້ເປັນທີ່ຮຽບຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ທຳການໄຂໜ່ວຍບານເພື່ອສະເໜີຜົນຂອງການອອກເລກລາງວັນຢ່າງເປັນທາງການ. ໃນເວລານີ້ ພ້ອມແລ້ວທີ່ຈະປະກາດຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 59 ອອກຄັ້ງວັນທີ 6 ເດືອນພຶດສະພາ ປີ 2026. ລາງວັນເລກຫົກໂຕ ເລກທີ່ອອກໄດ້ແກ່ ໝາຍເລກ 374260 374260. ເລກຫ້າໂຕໄດ້ແກ່ໝາຍເລກ 74260 74260. ເລກສີ່ໂຕໄດ້ແກ່ໝາຍເລກ 4260 4260. ເລກສາມໂຕໄດ້ແກ່ໝາຍເລກ 260 260. ເລກສອງໂຕໄດ້ແກ່ໝາຍເລກ 60 60 ແລະ ເລກໜຶ່ງໂຕທ້າຍໄດ້ແກ່ໝາຍເລກ 0 ໝາຍເລກ 0. ຜົນການອອກເລກລາງວັນຫວຍເລກຫົກໂຕກໍໄດ້ອອກມາສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ສືບຕໍ່ທຳການອອກເລກລາງວັນສະຫຼາກພັດທະນາ 5/45. ຂໍໃຫ້ພະນັກງານອອກເລກລາງວັນໄດ້ອອກມາປະຈຳໜ້າທີ່. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ໃຫ້ກຽດອອກມາປະຈຳໜ້າທີ່ເພື່ອທຳການອອກເລກລາງວັນ. ຂໍຮຽນເຊີນ. ສະຫຼາກພັດທະນາ 5/45 ລາງວັນທີ 1 ຕ້ອງຖືກຫ້າໝາຍເລກ ສີ່ເລກໜ້າຈະສະຫຼັບຢູ່ຕຳແໜ່ງໃດກໍໄດ້ ໜຶ່ງເລກທ້າຍຕ້ອງຖືກກັບຜົນອອກ ມູນຄ່າລາງວັນຕ່ຳສຸດ 1 ຕື້ກີບ. ສະຫຼາກພັດທະນາ 5/45 ໜ່ວຍທີ 1 ໄດ້ແກ່ໝາຍເລກ 43 ໝາຍເລກ 43. ລາງວັນທີ 2 ຕ້ອງຖືກສີ່ໝາຍເລກ ສາມເລກໜ້າຈະສະຫຼັບຢູ່ຕຳແໜ່ງໃດກໍໄດ້ ໜຶ່ງເລກທ້າຍຕ້ອງຖືກກັບຜົນອອກ ລາງວັນລະ 5 ລ້ານກີບ. ໜ່ວຍທີ 2 ໄດ້ແກ່ໝາຍເລກ 22 ໝາຍເລກ 22. ລາງວັນທີ 3 ຕ້ອງຖືກສາມໝາຍເລກ ສອງເລກໜ້າຈະສະຫຼັບຢູ່ຕຳແໜ່ງໃດກໍໄດ້ ໜຶ່ງເລກທ້າຍຕ້ອງຖືກກັບຜົນອອກ ລາງວັນລະ 200,000 ກີບ. ໜ່ວຍທີ 3 ໄດ້ແກ່ໝາຍເລກ 25 ໝາຍເລກ 25. ລາງວັນທີ 4 ຕ້ອງຖືກສອງໝາຍເລກ ໜຶ່ງເລກໜ້າຈະຢູ່ຕຳແໜ່ງໃດກໍໄດ້ ໜຶ່ງເລກທ້າຍຕ້ອງຖືກກັບຜົນອອກ ລາງວັນລະ 20,000 ກີບ. ໜ່ວຍທີ 4 ໄດ້ແກ່ໝາຍເລກ 01 ໝາຍເລກ 01. ແລະ ລາງວັນພິເສດ ຕ້ອງຖືກຫ້າໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້ ລາງວັນລະ 10 ລ້ານກີບ. ແລະ ໜ່ວຍທີຫ້າ ໄດ້ແກ່ໝາຍເລກ 36 ໝາຍເລກ 36. ຂໍຂອບໃຈນຳຄະນະກຳມະການ ການອອກເລກລາງວັນສະຫຼາກພັດທະນາ 5/45 ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນຂອງການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 59 ອອກຄັ້ງວັນທີ 6 ເດືອນພຶດສະພາ ປີ 2026. ລາງວັນເລກຫົກໂຕໄດ້ແກ່ໝາຍເລກ 374 260 374 260 ເລກຫ້າໂຕໄດ້ແກ່ໝາຍເລກ ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ທ່ານກຳລັງຕິດຕາມຮັບຊົມການຖ່າຍທອດສົດຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 59 ໃນມື້ນີ້. ເພື່ອລະດົມທວນຄືນທ່ານໃຫ້ໄດ້ຮັບຊາບກັນຕື່ມອີກຄັ້ງໜຶ່ງກັບຜົນການອອກເລກລາງວັນຫວຍພັດທະນາໃນເລກສ່ຽງຫົກໂຕ, ໝາຍເລກທີ່ອອກໄດ້ແກ່ໝາຍເລກ 374 260, ເລກສ່ຽງຫ້າໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 74260, ເລກສ່ຽງສີ່ໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 4260, ເລກສ່ຽງສາມໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 260, ເລກສ່ຽງສອງໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 60 ແລະ ເລກໜຶ່ງຕົວທ້າຍ ໝາຍເລກທີ່ອອກໄດ້ແກ່ໝາຍເລກ 0. ຈາກນັ້ນສືບຕໍ່ໃນການອອກເລກສະຫຼາກພັດທະນາ 5/45 ເຊິ່ງທຳການອອກຢູ່ຫ້າຄັ້ງດ້ວຍກັນ. ຜົນການອອກເລກລາງວັນມີດັ່ງນີ້: ໝາຍເລກ 43, ໝາຍເລກ 22, ໝາຍເລກ 25, ໝາຍເລກ 01 ແລະ ໝາຍເລກ 36. ນີ້ກໍຄືຜົນການອອກເລກລາງວັນຫວຍພັດທະນາປະຈຳງວດທີ